ຍາມເຮົາມີຊັບ, ຢ່າລືມໃຊ້ໜີ້ເກົ່າດ້ວຍ, ຢ່າລືມໃຊ້ໜີ້ໃໝ່ດ້ວຍ, ຢ່າລືມຝັງລົງໄວ້ໃນໃຕ້ດິນດ້ວຍ, ຢ່າລືມຖິ້ມລົງເຫວດ້ວຍ. ສະນັ້ນໂພຄະຊັບເຫຼົ່ານີ້ມັນຈຶ່ງຈະເປັນການໃຊ້ໂພຄະຊັບທີ່ບໍ່ສູນເປົ່າ, ເປັນການໃຊ້ໂພຄະຊັບທີ່ຖືກຕ້ອງ, ເປັນການໃຊ້ໂພຄະຊັບຢ່າງຄົນມີປັນຍາ. ສະນັ້ນຄວາມສຸກຂອງອອກຕົນຍາດໂຍມນີ້ ສຸກເພາະການມີຊັບ, ສຸກເພາະການໄດ້ຈ່າຍຊັບ, ສຸກເພາະການທີ່ບໍ່ເປັນໜີ້ຜູ້ໃດ, ສຸກເພາະການງານທີ່ບໍ່ມີໂທດ. ສະນັ້ນຖ້າເຮົາຢາກຟັງລາຍລະອຽດກໍມາຟັງຄລິບວິດີໂອນີ້ເລີຍ. ຂໍຈະເລີນສິນຈະເລີນພອນທັງອອກຕົນຍາດໂຍມທັງຫຼາຍ. ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາກໍຈະໄດ້ນຳຫຼັກທຳມາກ່າວສູ່ອອກຕົນຍາດໂຍມທັງຫຼາຍໄດ້ສະດັບຮັບຟັງ ວ່າດ້ວຍຫຼັກທຳທີ່ເອີ້ນວ່າ ມີເງິນຄຳນັ້ນມີໄວ້ໃຊ້ໃຫ້ເປັນສຸກ, ແຕ່ບໍ່ແມ່ນມີໄວ້ໃຊ້ໃຫ້ຍຶດຕິດນັ້ນເອງ. ສະນັ້ນການທີ່ເຮົາມີຊັບສົມບັດ, ມີໂພຄະຊັບນັ້ນ, ເຮົາຈະໃຊ້ແບບໃດໃຫ້ຢູ່ເປັນສຸກ? ບໍ່ແມ່ນໃຫ້ເຮົາໃຊ້ແບບຫຼົງ, ໃຫ້ເຮົາໃຊ້ແບບຄົນຂາດປັນຍາ. ຖ້າຜູ້ໃດໃຊ້ໂພຄະຊັບ ຫຼື ໃຊ້ສອຍໂພຄະຊັບແບບຂາດປັນຍາ, ເຂົາກໍຈະບໍ່ໄດ້ຄວາມສຸກ, ເຂົາກໍຈະບໍ່ມີຄວາມສຸກ. ເຖິງມີໂພຄະຊັບກໍຈະບໍ່ມີຄວາມສຸກເລີຍນະ. ມີການງານກໍບໍ່ມີຄວາມສຸກນະ. ມີທຸກສິ່ງທຸກຢ່າງໃນຄອບໃນຄົວກໍບໍ່ມີຄວາມສຸກ. ເພາະວ່າຫຍັງ? ເພາະວ່າການໃຊ້ສອຍນັ້ນຍັງເປັນໄປເພື່ອຄວາມເພີດເພີນ, ຍັງເປັນໄປເພື່ອຄວາມເມົາມັນ, ບໍ່ເປັນໄປເພື່ອມີປັນຍາ, ບໍ່ເປັນໄປເພື່ອການສະຫຼະລົງແດ່. ຢ່າງນີ້ ໃນທີ່ນີ້ເນາະ ກໍຄືຄວາມສຸກຂອງອອກຕົນຍາດໂຍມນັ້ນມີຢູ່ສີ່ຢ່າງນັ້ນເອງ. ໜຶ່ງ, ຄວາມສຸກເພາະການທີ່ໄດ້ມີໂພຄະຊັບ. ສອງ, ຄວາມສຸກເພາະການທີ່ໄດ້ໃຊ້ສອຍໂພຄະຊັບ. ສາມ, ຄວາມສຸກເພາະການທີ່ບໍ່ເປັນໜີ້ຜູ້ໃດ. ຂໍ້ທີສີ່, ຄວາມສຸກເພາະການງານທີ່ເຮັດນັ້ນບໍ່ມີໂທດ, ບໍ່ເປັນໄປບຽດບຽນຕົນເອງ, ບໍ່ບຽດບຽນຜູ້ອື່ນ. ສະນັ້ນນີ້ຄືຄວາມສຸກຂອງອອກຕົນຍາດໂຍມນີ້ເປັນຢ່າງນີ້. ແລ້ວຄວາມສຸກເຫຼົ່ານີ້ທີ່ເຮົາຢາກໄດ້ຫຼາຍນັ້ນນະ ກໍຄືສີ່ຢ່າງນີ້ແຫຼະ. ແລ້ວກ່ອນທີ່ເຮົາຈະໄດ້ຄວາມສຸກສີ່ຢ່າງເຫຼົ່ານີ້, ເຮົາຕ້ອງມາເຮັດໃນສີ່ຢ່າງນີ້ ແລ້ວເຮົາຈະໄດ້ອີກສີ່ຢ່າງຕົວນີ້. ຄືຫຍັງ? ຄືເຮົາຕ້ອງເປັນຄົນຂະຫຍັນ. ເມື່ອຂະຫຍັນແລ້ວຈະມີໂພຄະຊັບນະ. ເມື່ອເຮົາຂະຫຍັນແລ້ວເຮົາຈະມີໂພຄະຊັບ ແລະ ເມື່ອມີໂພຄະຊັບແລ້ວເຮົາກໍຈະມີຄວາມສຸກນັ້ນເອງ. ຂໍ້ທີສອງ, ເຮົາຕ້ອງຮັກສາໃຫ້ເປັນ, ຕ້ອງດູແລຮັກສາມັນໃຫ້ເປັນ. ຖ້າດູແລຮັກສາເປັນແລ້ວ ກໍຈະເປັນຜູ້ທີ່ມີໂພຄະຊັບໃຊ້ສອຍນັ້ນເອງ. ການທີ່ໄດ້ມີໂພຄະຊັບໃຊ້ສອຍນັ້ນ ກໍເປັນຄວາມສຸກຂອງອອກຕົນຍາດໂຍມ. ສາມ, ເປັນຜູ້ທີ່ຄົບຫາໝູ່ເພື່ອນທີ່ດີ. ການຄົບຫາ, ການສະມາຄົມຫາກັບຄົນດີໆນັ້ນ ກໍຈະເຮັດໃຫ້ເຮົານັ້ນບໍ່ເປັນໜີ້ເປັນສິນກັບຜູ້ໃດນະ, ບໍ່ເປັນໂທດ, ບໍ່ເປັນສັດຕູນຳຜູ້ໃດ. ເພາະການທີ່ເຮົາມີໝູ່ເພື່ອນທີ່ເປັນບັນດິດນັ້ນ, ໝູ່ເພື່ອນທີ່ເປັນບັນດິດນັ້ນແຫຼະຈະຊັກຊວນເຮົາໄປຫາເງິນຫາຄຳ, ສ້າງເນື້ອສ້າງຕົນເອງໃຫ້ຢູ່ດີ